ມາກວດແບບເຮືອນ ເຮືອນວິລາ. ເຮືອນວິລາເຮົາຈະໃຫ້ໂຈດກໍຄືຈັກຊັ້ນກໍໄດ້ແມ່ນບໍ່? ໃຫ້ໂຈດມາຊັ້ນໜຶ່ງກັບຊັ້ນເຄິ່ງ. ເຮົາຊິມາຂ້າມເລີຍເນາະ ບໍ່ເວົ້າຍາວ. ອັນທີໜຶ່ງນີ້ກໍແມ່ນ ໂດຍລວມນີ້ມັນອອກແບບກໍດີແລ້ວ ແຕ່ວ່າແນວຄວາມຄິດຫັ້ນມັນຍັງບໍ່ແປກໃໝ່ ຄືຮູບດ້ານຕ່າງໆນານານີ້. ແລ້ວບັດນີ້ຫ້ອງນອນນີ້ ອັນນີ້ມັນຫ້ອງນອນອີ່ຫຍັງ? ມັນຄວນເປັນມາສເຕີເບັດຣູມ. ມາສເຕີບໍ່? ເຮົາຕ້ອງຈັດໃຫ້ມີມາສເຕີເບັດຣູມອັນໃດອັນໜຶ່ງ. ຂອງນ້ອງມີບໍ່ມາສເຕີເບັດຣູມ? ມາສເຕີເບັດຣູມຈະເປັນຫ້ອງນອນທີ່ໃຫຍ່ກວ່າໝູ່ເນາະ. ຕູ້ອັນດຽວ. ໂດຍ ຕູ້ອັນດຽວ. ເພາະສະນັ້ນມັນຈະຕ້ອງຈັດບ່ອນນັ່ງໃຫ້ນຳ ບ່ອນນັ່ງເຮັດວຽກ ຫຼືວ່າໂຕະເຮັດວຽກ. ອາດຈະຈັດໃສກໍຈັດ ຄືໂຊນນີ້ມັນຈັດບໍ່ໄດ້ແຫຼະ. ອັນນີ້ກໍຢາກຍາກໜ້ອຍໜຶ່ງ. ອັນນີ້ກໍຢາກກວ້າງເກີນໄປບໍ່? ມັນຈັກແມັດ ຕົວນີ້ມານີ້? ອັນນີ້ 3 ແມັດ ຂອງມັນ. ເບິດນີ້ 3 ແມັດ. ໂດຍ. ມັນຈະກວ້າງ ບໍ່ກວ້າງປານນັ້ນກໍໄດ້. ອັນນີ້ເຮົາຕ້ອງມີເຄົາເຕີ ອ່າງລ້າງໜ້າສຳລັບເຮືອນນີ້ນະ. ໂດຍ. ຢອງນັ້ນຢອງນີ້ເນາະ. ບ່ອນນີ້ມັນໃຜຊິມາອາບນ້ຳຢູ່ນີ້? ອັນນີ້ຄັນບໍ່ມີເຮົາກໍບໍ່ໃສ່. ແລ້ວເປີດປະຕູເຂົ້າມາຈັ່ງຊີ້ນີ້ນະ ມັນບໍ່ງາມ. ເປີດມາແລ້ວເຫັນຫ້ອງກິນເຂົ້ານີ້. ອັນນີ້ອອກໄປໃສ? ອັນນີ້ປະຕູປ່ອງຢ້ຽມ. ເອີ ປ່ອງຢ້ຽມ ຕ້ອງຂີດສອງເສັ້ນ. ແລ້ວໂຊຟາກໍ ຄືຄັນມັນເປີດມາແລ້ວ ມັນເປີດມາຈະອັນນີ້ເລີຍ ມັນຈະບໍ່ງາມປານໃດນະ ປະຕູປ່ອງຢ້ຽມນີ້ ເອີ ປະຕູຫ້ອງນອນນີ້ນະ. ອັນນີ້ກໍໂອເຄຢູ່. ບັດນີ້ຕູ້ເກັບເຄື່ອງຄືນ້ອຍກວ່າໂຕນີ້ຫວາ? ກໍດີແລ້ວ ຕູ້ເຄື່ອງໄດ້ຈັດໃໝ່ເບິ່ງ ຈັດວິທີໃໝ່ເບິ່ງ. ອັນນີ້ໂທລະທັດບໍ່ເບິ່ງຫວາ? ບໍ່ມີ. ດີແທ້ກໍຕ້ອງຈັດໂທລະທັດໃສ່ນຳຫ້ອງນອນອັນນີ້ ຫ້ອງນີ້ຫັ້ນ. ບໍ່ທັນສະໄໝ. ຊັກລ້າງຢູ່ໃສ? ຊັກເຄື່ອງຢູ່ນີ້. ລ້າງຢູ່ນີ້. ແລ້ວບັດນີ້ອັນນີ້ມານີ້ຫັ້ນ ຫຼັງຄານ້ອງຊິມຸງຈັ່ງໃດເກາະ? ເທີບ. ເທີບມາທາງນີ້. ເທີບລົງນີ້. ລົງຈັ່ງຊີ້. ໂດຍ. ມັນເທີບລົງນີ້ມັນຊິສູງ. ຕົວນີ້ມັນນີ້ຈັກແມັດ? 9 ແມັດ. ແລ້ວມຸມເທົ່າໃດ? ມຸມເທີບອັນນີ້ 9 ອົງສາ. ແລ້ວມັນຊິສູງບໍ່ນີ້ ນ້ອງ ມັນຊິສູງນີ້ນະ. ແລ້ວທຳມະດາທາງຂ້າງນີ້ຕ້ອງໄດ້ເອົາມຸງອອກມານຳປະມານ 1 ແມັດເນາະ. ເຮົາຕ້ອງບໍ່ໄດ້ປຸກຈຳຈັ່ງຊັ້ນເດ້. ອັນນີ້ຕົວນີ້ມັນນີ້ເທົ່າໃດ? ຕົວນີ້ມັນນີ້ເທົ່າໃດ? ເອົາ 3 ແມັດຫວາ? ຕົວນີ້ມັນນີ້ເທົ່າໃດ? 3 ແມັດ. ຄັນ 3 ມັນກໍຕ້ອງເຫຼືອແມັດໜຶ່ງຕົວະ. ສະເກວກໍຕ້ອງບໍ່ຖືກເລີຍຕົວະ. ສະເກວຖືກຢູ່ຫວາ? ຄັນຕົວນີ້ຫາເພດານມັນຕ້ອງ 3 ແມັດ ແລ້ວມັນຍັງມີຄານອີກ. ອັນນີ້ມັນໂລ່ງ ມັນສູງຫຼາຍເກີນໄປນີ້ນະ ມັນບໍ່ງາມເນາະ. ປ່ອງຢ້ຽມຫັ້ນ ດີແທ້ໃສ່ບົວໃສ່ຫຍັງໃຫ້ນັ້ນໆນຳ ຝົນຕົກມາມັນຈຶ່ງບໍ່ສະ. ແລ້ວຫຼັງຄາອັນນີ້ນ້ອງ ມັນເຮົາແປງ ເຮົາແບ່ງກໍໄດ້. ອັນນີ້ວ່າທາງໜ້າ ໃສ່ທາງໜ້າ. ເອີ ອັນນີ້ທາງ ອາດຈະເຮັດເປັນຊຸ້ມເປັນຫຍັງເຂົ້າຫັ້ນນະ. ອາດຈະແບ່ງເປັນເຄິ່ງ ບ່ອນສູງບ່ອນຕ່ຳກໍໄດ້. ອາດຈະບໍ່ເປັນແຜ່ນດຽວກັນເບິດຫັ້ນເນາະ. ອັນທີໜຶ່ງນີ້ເນາະ ອັນນີ້ນ້ອງຕ້ອງໄປຫາເຫດຜົນມາວ່າເປັນຫຍັງຕ້ອງເອົາ 5 ແມັດ 3 ບ່ອນນີ້. ອັນນີ້ຄັນມີໂຕະ ໂຕະເຮັດວຽກໂຕະຫຍັງກໍຕ້ອງຈັດໄວ້ເລີຍ. ຈັດມັນຊິນັ່ງໄດ້ບໍ່? ເພິ່ນຈັດຫັ້ນ. ອັນນີ້ຫ້ອງຫຍັງເກາະ? ເກັບເຄື່ອງ. ເກັບເຄື່ອງຄືມັນໃຫຍ່ແທ້ ເກັບອີ່ຫຍັງປານນັ້ນ? ບໍ່ໃຫຍ່ປານນັ້ນ. ອັນນີ້ຈົ່ງໄວ້ເຮັດຫຍັງ? ເຮົາບໍ່ຈົ່ງ ເຮົາຕ້ອງຈັດ. ຈັດຫຍັງກໍບໍ່ໄດ້ ໂຕະຕັ່ງຈັດບໍ່ໄດ້ເລີຍນະ ໂຊນນີ້ນະ. ອັນນີ້ກໍນ້ອຍ. ເອົາໂທລະທັດຊິປະໄວ້ໃສ? ເອົາ ຄັນຊິມາໃສ່ນີ້ກໍໄກ ວ່າຕ້ອງຈັດໃໝ່ ບໍ່ຈັດຈັ່ງຊີ້ເນາະ. ອັນນີ້ໂລະອອກກໍໄດ້ນີ້ນະ. ອັນນີ້ກໍຄືວ່າຢາກກວ້າງໆແທ້ຫວາ. ຕ້ອງໄດ້ຈັດ ບໍ່ປະໄວ້ຈັ່ງຊີ້ ແລ້ວປະຕູເປີດອອກມາເຈີຫ້ອງຮັບແຂກເລີຍນີ້ ມັນບໍ່ງາມ. ຖ້າຈະເຮັດກໍເຮັດ ອັນນີ້ຂະຫຍາຍອອກມາອີກກໍໄດ້ນີ້ນະ ຫຼືມັນຊິແວັກຈັ່ງໃດກໍແວັກເນາະ. ອັນນີ້ມັນຢາກນ້ອຍ ຫ້ອງນ້ຳເອົາມາໃສ່ນີ້ເລີຍຊະ ຫ້ອງນ້ຳອັນໜຶ່ງມາໃສ່ໃນຫ້ອງນອນສອງຫ້ອງນີ້ເລີຍ. ອັນນີ້ກໍໃສ່ເປັນຫ້ອງນ້ຳທົ່ວໄປ ແຕ່ບໍ່ໃສ່ບ່ອນອາບ. ເຮືອນຄົວໃຫ້ອອກມານອກນີ້ເລີຍ ລະບຽງອອກມາເຮັດຄົວລາວ. ອັນນີ້ມັນຄືສູງແທ້ 5 ແມັດ. ມຸງຫຍັງ? ມັນ 32. ມຸງຫຍັງ? ມຸງດ້ວຍຫຍັງ? ມຸງ ມຸມ ເຮົາບອກມຸມສູງປານນີ້ ອັນນີ້ມັນສູງໂພດ 5 ແມັດນີ້ນະ ມັນເປືອງ ມັນບໍ່ງາມເນາະ. ເພິ່ນລອງໄປເບິ່ງມຸມຕ່ຳສຸດ ອາດຈະ ມຸມຕ່ຳສຸດ ມຸງຊີແພັກເທົ່າໃດ? ມຸມຕ່ຳສຸດ ມຸງຊີແພັກນີ້ ອາດຈະ 30 ກໍໄດ້ ໃຫ້ມ່ວນ 45 ພຸ້ນຫວາ. ມຸມນີ້ຈະເປັນມຸມ 32 ການເຮົາເຮັດໄປ. ອັນນີ້ມັນຢາກສູງເກີນໄປນະ ຫາວິທີເບິ່ງ ເພາະວ່າຕົວເຮືອນນ້ອງມັນກວ້າງນີ້. ເພາະສະນັ້ນຟອມເຮັດເຮືອນກວ້າງແລ້ວຫຼັງຄາມັນຊິສູງ ອາດຈະປ່ຽນຟອມເບິ່ງ. ຕອນດິນເຮົາຍາວປານນີ້ ເຮົາຄືບໍ່ເຮັດຍາວໆມາແດ່ວະ? ເຮັດຍາວໆມາລວມແຖວນີ້ ຍາວໆມາຈັ່ງຊີ້ນະ ມັນຈຶ່ງບໍ່ເຮັດກວ້າງນີ້ ດິນກວ້າງໆພຸ້ນນະ. ອັນນີ້ກໍອ້າຍບອກໄປຫາແບບຕົວຢ່າງມາ ຄືບໍ່ໄປຫາ ໄປຫາແລ້ວຫວາ? ເອົາແບບຕົວຢ່າງມາແລ້ວເຮັດນຳແບບຕົວຢ່າງຫັ້ນນະ. ອັນນີ້ ແບບຕົວຢ່າງເອົາມາ ລາຍມັນກໍຕັ້ງແຕ່ສະໄໝກ່ອນພຸ້ນ ລາຍໃໝ່ບໍ່ມີບໍ່? ປະຕູໂຮງຢ້ຽມນີ້ ປັບໃໝ່ອັນນີ້ ອັນນີ້ກໍປັບໃໝ່ມາອື່ນໆ. ອັນນີ້ກໍມີແບບອື່ນບໍ່? ອັນນີ້ບໍ່ ມີແບບໃດ? ເອົາແບບອື່ນມາຕົວ ອັນດູດອາກາດນີ້ ຍັງບໍ່ມີ ມີແຕ່ຕົວນີ້. ດູດອາກາດມັນມີລຸ້ນແບບເປັນຮູເປັນທໍ່ກໍມີນະ ເຮົາໃສ່ຈັ່ງຊີ້ມັນບໍ່ຄ່ອຍງາມປານໃດ. ໃຊ້ຮູບຕັດຫັ້ນ ເສົາອີ່ຫຍັງມັນຄືລອຍຈັ່ງຊີ້ຢູ່? ຈະເປັນເສົາເພິ່ນໃຫ້ຜ່າກາງ. ເນາະ ຫຼັງຄາກໍມີແຕ່ເອົາມຸມໃຫ້ຖືກ ແລ້ວປັບອັນພວກນີ້ໃໝ່ເດີ ປະຕູໂຮງຢ້ຽມນີ້ເດີ ແລ້ວໄປຫາແບບຕົວຢ່າງມາ ແລ້ວມັນ ອັນນີ້ມັນສະໄໝກ່ອນແລ້ວນະ ແບບພວກນີ້ນະ. ໄປເບິ່ງແບບ 2024 25 ເຂົາເຮັດເຮືອນຈັ່ງໃດດຽວນີ້ ເຂົາບໍ່ເຮັດແລ້ວຕິ ແບບວິນລາປັດຈຸບັນ. ມາ ຜັງມາເບິ່ງ. ອັນນີ້ກໍຄືມາສູງແທ້ ອັນນີ້ເຮົາບໍ່ໝາຍຈັ່ງຊີ້ເດີ ໝາຍເລີຍ ຄັນ 1600 ກັບ 1600 ບໍ່ເຮັດອັນນີ້ ບໍ່ຖືກສະເກວນີ້. ແຕ່ນີ້ມັນຮອດນີ້ເທົ່າໃດເກາະ? ອັນນີ້ແມ່ນລວມສູງ ບໍ່ຖືກສະເກວແລ້ວ. ອັນນີ້ແມ່ນ 2 ແມັດ 5 ນີ້ເດ້ ອັນນີ້ບັດ 3 ແມັດ. ຫຼັງຄາໝົດເດ້ອັນນີ້ ໃສ່ນ້ອງມຸງຈັ່ງໃດ? ອັນນີ້ບໍ່ແມ່ນມັນຊື່ມາຈັ່ງຊີ້ຫວາ? ມັນບໍ່ໄດ້ໂຄ້ງຈັ່ງຊີ້ຕິ? ປະຕູກະມັນຕ້ອງມີສອງຄອງ ມັນບໍ່ເປັນເສັ້ນດຽວ. ອັນນີ້ປະຕູຫວາ? ທຳມະດາມັນຕ້ອງມີໄລຍະຫ່າງຢູ່ເທິງນຳ. ອັນນີ້ຄັນ 2 ແມັດນີ້ນະ ເຮືອນຢ່າງໜ້ອຍຕ່ຳສຸດມັນຕ້ອງ 2 ແມັດ 5. ຄັນນ້ອງເຮັດ 2 ແມັດ 5 ນີ້ 50 ປະຕູນີ້ກໍຍັງ 2 ແມັດແຫຼະ ເຫັນບໍ່? ຈົ່ງໄວ້ນີ້ 50 ເຊັນ ແລ້ວຈຶ່ງຄານ. ອັນນີ້ນ້ອງເຮັດປະຕູຕິດນີ້ເລີຍບໍ່ໄດ້ໃດ. ປະຕູໂຮງຢ້ຽມມັນກໍຕ້ອງຕໍ່ກັນມາຈັ່ງຊີ້. ອັນນີ້ຈົ່ງໄວ້ 50 ເຊັນ ຫຼື ແມັດໜຶ່ງ. ໃສ່ອີກ ແລ້ວກວດເທື່ອໜ້າແຕ້ມຝາມານຳ ບໍ່ຂີດຈັ່ງຊີ້. ສາງເກັບເຄື່ອງ ເຮືອນຄົວຢູ່ໃສກໍຄົວຢູ່ຫັ້ນ. ມາຈອດລົດແລ້ວຊິມາເຮືອນໃຫຍ່ເຮັດຈັ່ງໃດ? ຝົນຊິບໍ່ຮຳຫວາ? ຝົນຊິບໍ່ຕົກຮຳບໍ່? ຕົກກະຢ່າ. ຄົວລາວຢູ່ໃສ? ຄົວຕ້ອງເຮັດຄົວລາວແລ້ວອອກມາທາງຫຼັງນຳ ມາທາງຫຼັງເປັນຄົວລາວ. ຫ້ອງນ້ຳນີ້ໃຫຍ່ໂພດຕິ 3 ຄູນ 3. ເກີດມາບໍ່ເຫັນຫ້ອງນ້ຳ 3 ຄູນ 3. ຫ້ອງນ້ຳລວມເຮົາຈະບໍ່ມີບ່ອນອາບ ມັນຕ້ອງນ້ອຍ. ແຕ່ບອກມັນມີແຕ່ບ່ອນລ້າງມືກັບສະໂຄກ ເຄິ່ງໜຶ່ງກໍໄດ້ລະຕິບໍ? ລ້າງມືກັບສະໂຄກແລ້ວກໍໄດ້ລະຕິບໍ? ພໍກັນເລີຍ ລ້າງມືສະໂຄກ. ທຳມະດາຈອດລົດຫັ້ນ ຈອດນີ້ຊິບໍ່ດີກ່ອນບໍ? ຈອດແລ້ວຍ່າງມາເຮືອນຄົວເລີຍ ໃຊ່ບໍ່? ສະແດງວ່ານ້ອງບໍ່ໄດ້ເຮັດການພົວພັນ. ລົດມາຈອດປຸບ ລົດຫັ້ນນະຕ້ອງເອົາເຄື່ອງໄປມ້ຽນເຮືອນຄົວເລີຍ. ສາງຄືໃຫຍ່ແທ້. ເພິ່ນໃຫ້ໂຈດວ່າສາງ ລົດກັບເຮືອນຄົວມັນຕ້ອງໃກ້ກັນ. ອັນນີ້ກໍເຂົ້າສະເກວມາດີໆ. ເອົາ ມາ ຈັບໃຫ້ໄດ້ດູ. ເອົາມາຢືມຢອງດູໂທລະສັບນີ້. ເອົາໄປເຮັດຜັງລວມ ຄືບໍ່ເຮັດຜັງລວມມາ? ເປີດເບິ່ງຜັງລວມ. ຕອນດິນພວກນ້ອງຄືບໍ່ເທົ່າກັນບໍ? ອາຈານໃຫ້ບໍ່ເທົ່າກັນຫວາ? ຕອນດິນນີ້ນະ ແຕ່ນີ້ມານີ້ນະ ເທົ່າໃດຄູນເທົ່າໃດ? 30 ຄູນ 40. ດ້ານໜ້ານີ້ 30 ຫວາ? ດ້ານນີ້ 30 ຫຼືດ້ານນີ້ 30? ດ້ານໃດ? ດ້ານນີ້ 40. ດ້ານນີ້ 40 ສະແດງວ່າຜິດເດ້ນີ້. ອັນນີ້ລະມຸງຄຸບສາມຄຸບ. ຈອດລົດຢູ່ໃສ? 40. ຈອດລົດ ເຂົາວາງຢູ່ນະ ອັນນີ້ຈະເປັນ ມັນຄືສາມກາງ. ຈອດລົດນີ້ເຮັດງ່າຍ ຕອນນີ້ເນາະ ຂີ່ເຂົ້າມາແລ້ວທາງສວບເລີຍຊິ ບໍ່ຕ້ອງມາໂຄ້ງໄປໂຄ້ງມາ ເຂົ້າໃຈບໍ່? ເຮັດຊອຍເຂົ້າໄປແລ້ວກໍຂີ່ເຂົ້າມາຈອດເລີຍ ຄັນຊິຈອດລົດຢູ່ຫັ້ນ. ເບິ່ງຜັງຊັ້ນໜຶ່ງເບິ່ງ ເປັນຈັ່ງຊີ້ຫວາ? ຈອດລົດຢູ່ນີ້. ອັນໃດເປັນທາງໜ້າເກາະ? ອັນນີ້ເປັນທາງຫຼັງ. ໄດ້ມາຈອດລົດຢູ່ນີ້. ນີ້ເຮືອນຄົວ. ຫ້ອງນ້ຳຂອງຫ້ອງນອນອັນນີ້ເດ? ມັນຈະໄກໂພດ. ເຮືອນເຮົາໃຫຍ່ປານນີ້ ເຮົາຈັດສອງຫ້ອງນ້ຳເລີຍກໍໄດ້. ເອົາເຈົ້າຫ້ອງນອນໄປຢູ່ໃກ້ກັນ ແລະໃຊ້ຫ້ອງນ້ຳດຽວກໍໄດ້ ຄັນຢາກປະຢັດ. ອັນນີ້ມັນອາບນ້ຳຢູ່ ມາຍ່າງຕຸ້ມຜ້າມານີ້ຢູ່ຕົວະ. ຫ້ອງຮັບແຂກຢູ່ໃສ? ອັນນີ້ກໍຈັດບໍ່ໄດ້ ນ້ອງຊິຈັດໂຊຟາຈັ່ງໃດເອົາ ຊິວ່າ ບໍ ຈັດຊິວ່າໂຊຟາ. ແລ້ວໂທລະທັດຕັ້ງຢູ່ໃສ? ຕອນແລກນ້ອງຄິດວ່າຈະເຮັດໂຊຟາຢູ່ນີ້ ແລ້ວຕົວນີ້ຈະເປັນແບບແກ້ວຊີ້ນະ ແນນົມ. ສະແດງວ່າມັນຈັດບໍ່ໄດ້ເນາະ ຈັດໃໝ່. ອັນນີ້ອອກໄປໃສບຸ? ບ່ອນນີ້ໃຊ້ປະໂຫຍດຫຍັງບໍ່ໄດ້ເລີຍນີ້ເດ້. ເຮືອນເຮົານ້ອຍແລ້ວເຮົາໃສ່ຫ້ອງນ້ຳຕິດເລີຍ ເຮົາບໍ່ເຮັດແຍກປານນັ້ນ. ແລ້ວຄົວລາວອີກ ບັດນີ້ມາຈອດລົດນີ້ຕົວະ ຈອດລົດນີ້ຕ້ອງມີປະຕູເຂົ້າເຮືອນຄົວ ແລ້ວກໍຕໍ່ໄປຄົວລາວ. ເບິ່ງຮູບດ້ານບັດນີ້. ຮູບດ້ານນີ້ ນ້ອງເຂົ້າໃຈບໍ່ວ່າ ແຕ່ພື້ນຮອດຄານນີ້ຫັ້ນນະ ອາດຈະເປັນ 3 ແມັດ 3 ຫຼື 3 ແມັດ 5 ຫຼື 3 ແມັດ 5 ແຕ່ພື້ນຮອດຄານຫັ້ນນະ ແລ້ວມັນຊິມີຄານເນາະ ແລ້ວມີເພດານ ແລ້ວພື້ນຮອດເພດານຫັ້ນ ນ້ອງໃສ່ເປັນ 3 ແມັດ ຫຼື 2 ແມັດ 5 2 ແມັດ 5 ຫາ 3 ແມັດ. ແລະຄານນ້ອງນີ້ມັນຕ້ອງເທີບລົງມາ ແລ້ວນ້ອງໄດ້ເຮັດເທີບລົງມາບໍ່? ນີ້ນະ ເສົາແລະຄານນີ້ເນາະ ຫຼັງຄາມັນຕ້ອງເທີບລົງມານີ້ ຫຼັງຄາມັນເທີບລົງມານີ້ ອັນເທີບນີ້ 1 ແມັດ. ໄລຍະນີ້ມັນຕ້ອງລ່ອນລົງມາອີກ ອັນນີ້ມັນຕ້ອງລ່ອນລົງມາອີກ ແລ້ວມັນຈຶ່ງເຫຼືອບ່ອນນີ້. ໂຮງຢ້ຽມພະຍາມ ອັນນີ້ກັບປະຕູນີ້ມັນສ່ຳກັນ ເສັ້ນນີ້ ເສັ້ນປະຕູນີ້ມັນຕ້ອງສ່ຳກັນເບິດ ເສັ້ນໂຮງຢ້ຽມ. ອັນນີ້ກໍເຮັດເສັ້ນດິນ ອັນນີ້ມັນແວັກອີ່ຫຍັງນີ້? ເອົາໄປແກ້. ປັບຊົງຫຼັງຄາຕື່ມເນາະ. ອ້າຍຍັງວ່າໃຫ້ເອົາອາຄານຕົວຢ່າງມາ ອ້າຍຍັງວ່າອາຄານຕົວຢ່າງຫັ້ນແຫຼະ ເບິ່ງນຳອາຄານຕົວຢ່າງຫັ້ນເລີຍ. ໄດ້ເອົາອາຄານຕົວຢ່າງມາເຮັດຢູ່ຫວາ? ບໍ່ໄດ້ເຮັດ. ຊັ້ນຊິເບິ່ງເຮັດຫຍັງຫວາ? ອາຄານຕົວຢ່າງບໍ່ໄດ້ເອົາມາເຮັດ. ຫຼັງຄານີ້ຄອມເມັນແລ້ວວ່າຢູ່ໃນຫັ້ນມັນ ໂດຍ ແຕ່ວ່າເນາະ ເຮັດຍາກ ມັນເຮັດຍາກ ມັນ ກໍຄື ງົງ. ແຕ່ວ່າຜັງເນາະມີສອງແບບທີ່ອັນຈະໃຫ້ອາຈານກວດເບິ່ງວ່າ ມຸງດ້ວຍອີ່ຫຍັງ? ດ້ວຍອັນກະເບື້ອງ. ໂຄງສ້າງນ້ອງຊິເຮັດເປັນບໍ່ອັນນີ້? ແຕ້ມເປັນບໍ່ໂຄງສ້າງນີ້? ໂຄງສ້າງຫຼັງຄານີ້. ບໍ່ເຮັດຊັບຊ້ອນປານນີ້ ໂຄງສ້າງຫຼັງຄານະ ແລ້ວມັນກໍບໍ່ສົມດຸນ ກັບຕົວນີ້ຄ່ະ. ຈະເອົາຜັງເບິ່ງເບິ່ງ. ອັນຕົວນີ້ຈະເປັນຜັງຂອງຕົວນີ້. ແລ້ວຟອມນີ້ໄດ້ມາຈາກຫຍັງ? ແນວຄວາມຄິດຫັ້ນຄືມາເຮັດຟອມອັນນີ້ຫັ້ນ? ໄດ້ຄວາມຄິດມີຄວາມເປັນສ່ວນຕົວ private ແລະ ໃນອະນາຄົດສາມາດຂະຫຍາຍຄອບຄົວໄດ້. ບໍ່ ຟອມນ້ອງທີ່ມັນເປັນຫົກຫຼ່ຽມນີ້ນະ ຍ້ອນຫຍັງຈຶ່ງມາເຮັດເປັນຫົກຫຼ່ຽມ? ຍ້ອນຢາກໃຫ້ມັນເປັນຊົງລັກສະນະ ກຶ່ງກົມ ກຶ່ງຫຼ່ຽມ ແລ້ວຢາກໃຫ້ແບບເປັນຈະຫຼວດ ແຕ່ມັນ ເຮັດແນວໃດກໍເຮັດໃຫ້ມັນສົມດຸນເນາະ. ຄັນມັນຊິເຮັດເປັນຫົກຫຼ່ຽມກໍຫົກຫຼ່ຽມໄປເລີຍ. ວິທີສົມດຸນນະນະ ມັນສອງຟາກມັນສົມດຸນກັນເນາະ. ຄັນໂຊນນີ້ມັນມີ ໂຊນນີ້ມັນອາດຈະມີຕື່ມບໍ? ເຮັດໃດກໍເຮັດເນາະ ບໍ່ມີບັນຫາ. ແລະເລື່ອງມຸງ ກໍເບິ່ງວັດສະດຸ ໃຊ້ວັດສະດຸອີ່ຫຍັງມັນຈຶ່ງເໝາະສົມ. ຄັນໂຄ້ງປານນີ້ໃສ່ສີ່ແພັກນີ້ຍາກແຫຼະ ຍາກແຫຼະສີ່ແພັກນີ້. ຫ້ອງຮັບແຂກຢູ່ໃສ? ຫ້ອງຮັບແຂກຈະເປັນໂຊນ ດ້ານໜ້າເຂົ້າທາງໃດ? ດ້ານໜ້າຈະເປັນໂຊນທີ່ເຂົ້າມາ ຈະເປັນລັກສະນະຄືຕັດຈັ່ງຊີ້ ແລ້ວເຮົາຈະໄດ້ຍ່າງ ຫ້ອງຈອດລົດເຮົາຈະໄດ້ຢູ່ໂຊນນີ້ ແລ້ວຍ່າງເຂົ້າມາຈະເປັນປະມານນີ້ ແລ້ວກໍໂຄ້ງເຂົ້າ. ຂັ້ນໄດຄືຫຼາຍແທ້? ຫ້າຂັ້ນ ເຊິ່ງແບບໃໝ່ເນາະ ປັບເປັນສາມ. ອັນດຽວກັນຫວາ ນີ້ກັບອັນນີ້? ຄ້າຍຄຶງກັນ ແຕ່ນ້ອງປັບໃຫ້ມັນສົມດຸນກັບໂຕ ຄ້າຍໆ ໂຊນນີ້ຈະໃຫ້ມັນເປັນຄ້າຍໆຄືທ່ອນດຽວກັນ ມີແຕ່ໂຕນີ້ທີ່ອອກມາ ທີ່ມັນຊິແຕກຕ່າງໜ້ອຍໜຶ່ງ ກັນມຸມເບິ່ງ. ຫ້ອງນ້ຳຫ້ອງນອນເດ? ຫ້ອງນ້ຳຂອງຫ້ອງນອນຈະເປັນເຊື່ອມ ອັນນີ້ກັບອັນນີ້. ແມ່ນ. ຫ້ອງນ້ຳຂອງຮັບແຂກ ເຮົາຈະຢູ່ໄວ້ໂຊນນີ້. ອັນນີ້ຈະເປັນຄົວ ຄົວລາວບໍ່ມີບໍ່? ໂດຍ ຕົວນີ້ນ້ອງບໍ່ໄດ້ໃສ່ຄົວລາວ. ບັດນີ້ຫຼຽວມານີ້ ທາງໜ້າມັນຈະງາມບໍ່ ຄັນເຮືອນຄົວໃສ່ຈັ່ງຊີ້? ຫາວິທີເບິ່ງນຳ. ຈອດລົດຢູ່ໃສ? ຈອດລົດຈະເປັນໂຊນນີ້. ດີແທ້ຈອດລົດຫັ້ນ ຈະເປັນຕົວນີ້ ໝ່ອງຈອດລົດ. ມັນຄືບໍ່ເຊື່ອມຕໍ່ກັບຜັງເຮືອນເນາະ ຈອດລົດນີ້ເນາະ. ອັນທີໜຶ່ງໄປປັບຜັງນີ້ໃຫ້ມັນສົມດຸນ ບໍ່ເຮັດແບບເຮົາຢາກຂີດຫຍັງກໍຂີດຫັ້ນນະ ໃຫ້ມັນສົມດຸນ ຄວາມເຄິ່ງຄືບໍ່ເຄິ່ງຄືອີ່ຫຍັງຫັ້ນ ໃຈບໍ່? ແບບນີ້ມັນຈະຍາກແມ່ນບໍ່ອາຈານ? ກໍເຮັດໄດ້ ກໍຕ້ອງເບິ່ງວິທີມຸງອີກ. ຖ້ານ້ອງສາມາດເບິ່ງວິທີມຸງແລ້ວຂຽນລາຍລະອຽດອອກມາ ກໍຈະແບບວ່າໄດ້ແມ່ນບໍ່? ຂະໜາດເຮັດອັນເຮືອນທົ່ວໄປເຂົາເຮັດຈັ່ງໃດວະ? ເຮັດແຕ່ແບບຜັງອັນຄລາສສິກທົ່ວໄປ ຫົກຫຼ່ຽມ ອັນນີ້ຊິກໍຍັງພໍແຮງແຫຼະ. ກຸບຢູ່ບ່ອນນີ້ບ່ອນໜຶ່ງຫັ້ນ ອັນນີ້ນ້ອງບັກກຸບ ກຸບບັກອະລາຍ. ເອົາມາມຸງ ນ້ອງມີສາມ ຄັນເຊັດໄດ້ກໍມີແຕ່ຊິງເກິນລູບເທົ່ານັ້ນແຫຼະ ມັນຈຶ່ງເປັນແຜ່ນເບິດນີ້ໄດ້ຫັ້ນນະເນາະ. ຫາວິທີມຸງເບິ່ງ. ບັດນີ້ຄັນເຮັດເປັນຜັງກົມນີ້ນະ ມັນຕ້ອງເປັນຟອມອາຄານທີ່ໃຫຍ່ ຟອມອາຄານນ້ອຍເຮົາເຮັດຍາກ. ຄັນມັນອາຄານຜັງກົມຫັ້ນນະ ຄັນຜັງກົມນີ້ເນາະ ຝາມັນຕ້ອງກົມນຳ ແລ້ວມັນຊິຈັດຫ້ອງຈັ່ງຊີ້ ມັນຈະເປັນຫ້ອງຈັ່ງຊີ້ ເຫັນບໍ່? ຈັດຫ້ອງນອນຫ້ອງຫຍັງນີ້ ຫ້ອງຢ້ຽມ ທາງເຂົ້າ. ຕອນນີ້ອາຄານເຮົາມັນນ້ອຍ ແຕ່ກໍດີແລ້ວ ໄດ້ໄປຄິດແບບຟອມແບບໃໝ່ຫັ້ນ. ບັດນີ້ຮູບດ້ານເດ? ດ້ານນີ້ບໍ່ຄິດ ເພາະວ່າຍັງນຶກພາບຕອນ ຄັນຟອມມັນແປກໃໝ່ ຮູບດ້ານມັນຕ້ອງແປກໃໝ່ຄືກັນ. ຮູບຮ່າງມັນຈະບໍ່ເປັນເຮືອນວິລລາທຳມະດາແລ້ວເນາະ. ບັດເຮັດອອກມານ້ອງຊິໄດ້ຄະແນນດີ ຄັນບໍ່ໄດ້ຄະແນນດີກໍມີແຕ່ຕົກສອງຢ່າງ ຄັນເຮັດຟອມຍາກຫັ້ນນະ. ຄັນແບບອາຄານທົ່ວໄປນີ້ກະຜ່ານກະຜ່ານ ຄະແນນກະສ່ຳນັ້ນແຫຼະ. ອັນນີ້ເຮົາມີແນວຄວາມຄິດ ເພາະສະນັ້ນຕ້ອງໃຫ້ມັນອອກມາ ແລ້ວມັນຊົງຕ້ອງເປັນຊົງຫຍັງ? ເປັນຊົງ ຄັນຈະລວດນີ້ ຮູບດ້ານກໍຕ້ອງເປັນຈະລວດເດ້. ຮູບດ້ານນ້ອງຫັ້ນມັນຕ້ອງອອກມາເປັນຈະລວດເດ້. ແຕ່ຖ້າເຮົາເບິ່ງໃນແບບບ້ານນີ້ນະ ມັນກໍຈະບໍ່ຫຼ່ຽມຕາມທີ່ເຮົາເຫັນແມ່ນບໍ່? ຕາມທີ່ເຮົາເຫັນ ມັນຕ້ອງແນມມາຮູບດ້ານ ມັນຕ້ອງອອກແນວຄວາມຄິດຫັ້ນນະ. ມັນບໍ່ແມ່ນວ່າຂີ່ຍົນເບິ່ງເນາະ. ເອົາ ແລ້ວເຮົາຍັງກວດອີກຈັກເທື່ອ? ອີກສອງເທື່ອ. ບໍ່ແມ່ນ ທິດໜ້າເຮົາກໍສົ່ງແລ້ວຕົວະ. ຄືບອກ ທິດໜ້າສາມາດກວດໄດ້ອີກ ຫຼືກໍທິດຖັດໄປ. ເອົາຮູບຕັດມາກວດວັນພະຫັດນີ້ນະ ວັນພະຫັດຫຼືວັນສຸກ? ວັນພະຫັດ. ເອົາຮູບຕັດມາກວດ ຮູບດ້ານກໍທັນ ກໍໄດ້ ອ້າຍຢາກເບິ່ງຮູບຕັດຕອນນີ້ເນາະ ຢາກເບິ່ງເຫຼັກເບິ່ງຫຍັງຫັ້ນ. ແລ້ວວັນພະຫັດເອົາຮູບຕັດມາ.